ມື້ນີ້ທາງວາລາກະໄດ້ມາຢູ່ໃນເຮືອນໃນຊານຂອງທາງອ້າຍໝື່ນແລ້ວພີ່ນ້ອງເອີຍເນາະ. ກະຄືຄລິບແລກໆເນາະ ທີ່ໄດ້ສັນຍາກັນໄວ້ເນາະ ວ່າຊິໃຫ້ທາງອັນລົດເຈາະນ້ຳບາດານເນາະ ມາແປງນ້ຳໃຫ້ທາງຄອບຄົວອ້າຍໝື່ນເນາະ. ຫຼັງຈາກທີ່ເພິ່ນໄປເຈາະທາງອັນແມ່ເຖົ້າໄທພີ່ນ້ອງນະ ໃຫ້ເພິ່ນມາເຈາະໂຕນີ້ຕໍ່ເນາະພີ່ນ້ອງ. ເພາະວ່ານ້ຳໃນເຂດນີ້ພີ່ນ້ອງເອີຍ ມັນບໍ່ຄ່ອຍມີພີ່ນ້ອງ ມັນຢູ່ເລິກແຮງອີ່ຫຼີພີ່ນ້ອງເນາະ. ມັນຕ້ອງຢູ່ລະດັບ 40 ແມັດກວ່າເນາະ. ເອົາ ກິນຫຍັງຫັ້ນນະຫະ? ກິນລີນບໍ່? ກິນນ້ຳ. ຮະ? ກິນນ້ຳ. ເອົ້າ ເຮົາຄິດວ່າກິນລີນນະ. ບໍ່ແມ່ນຕຸກລີນວ່າຊັ້ນນະ? ບໍ່ ແລ້ວ ຮະ? ລ້າງເລີຍ. ຕຸກລີນລະລ້າງ. ໂດຍ. ມັນບໍ່ມີກິ່ນຄາວລີນບໍ່? ບໍ່ ບໍ່ມີ ເນາະ. ເອົາແລ້ວ ກຽມອັນນີ້ເດີ. ໂດຍ. ກຽມນ້ຳກຽມໃນໄວ້ໃຫ້ເພິ່ນເດີ. ແມ່ນລະ. ບັດນີ້ບອກເຂົາວ່າເຈາະ 40 ແມັດເດີ 40 42 43 ໂລດ. ໂດຍ. 45 ໄດ້ແຮງດີເນາະ. ໂດຍ. ເພິ່ນກໍໄປຕັກພຸ້ນແຫຼະ ສະດຽວກັບນ້ຳບ່ອນນັ້ນ ທັງແມ່ຕູ້ໄທພຸ້ນແຫຼະພີ່ນ້ອງເອີຍ. ເຮົານະກໍຈ້າງຄົນພີ່ນ້ອງເອີຍ ຈ້າງລົດເຂົາຄືກັນ. ກຽມໄວ້. ໂອ້ ນີ້ພີ່ນ້ອງເອີຍ ນ້ຳມັນບໍ່ຫຼາຍ ຕ້ອງເຈາະຂວດລົງໄປໃໝ່ອີກທີໜຶ່ງ. ອ້າວ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າເນາະ ສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ທາງເບົາຫຼ້າກະໄດ້ມາຢູ່ໃນເຮືອນໃນຊານຂອງທາງອ້າຍໝື່ນແລ້ວພີ່ນ້ອງເອີຍເນາະ. ກະຄືຄລິບແລກໆເນາະ ທີ່ໄດ້ສັນຍາກັນໄວ້ເນາະ ວ່າຊິໃຫ້ທາງອັນລົດເຈາະນ້ຳບາດານເນາະ ມາແປງນ້ຳໃຫ້ທາງຄອບຄົວອ້າຍໝື່ນເນາະ. ຫຼັງຈາກທີ່ເພິ່ນໄປເຈາະທາງອັນແມ່ເຖົ້າໄທພີ່ນ້ອງນະ ໃຫ້ເພິ່ນມາເຈາະໂຕນີ້ຕໍ່ເນາະພີ່ນ້ອງ. ເພາະວ່ານ້ຳໃນເຂດນີ້ພີ່ນ້ອງເອີຍ ມັນບໍ່ຄ່ອຍມີພີ່ນ້ອງ ມັນຢູ່ເລິກແຮງອີ່ຫຼີພີ່ນ້ອງເນາະ. ມັນຕ້ອງຢູ່ລະດັບ 40 ແມັດກວ່າເນາະ ມັນເຖິງຈະພໍນ້ຳເນາະ. ອັນນີ້ສູບໄປແລ້ວມັນບໍ່ມີນ້ຳເນາະ. ພຸ້ນ ທາງອ້າຍໝື່ນກະກຽມນ້ຳເນາະ. ນີ້ພີ່ນ້ອງເອີຍ ເອົາ ກິນຫຍັງຫັ້ນນະຫະ? ກິນລີນບໍ່? ກິນນ້ຳ. ຮະ? ກິນນ້ຳ. ເອົ້າ ເຮົາຄິດວ່າກິນລີນນະ. ບໍ່ແມ່ນຕຸກລີນວ່າຊັ້ນນະ? ບໍ່ ແລ້ວ ຮະ? ລ້າງເລີຍ. ຕຸກລີນລະລ້າງ. ໂດຍ. ມັນບໍ່ມີກິ່ນຄາວລີນບໍ່? ບໍ່ ບໍ່ມີ. ເນາະ. ສະບາຍດີ. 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 ບັດນີ້ກຽມອັນນີ້ເດີ. ໂດຍ. ກຽມນ້ຳກຽມໃນໄວ້ໃຫ້ເພິ່ນເດີ. ແມ່ນລະ. ບັດນີ້ບອກເຂົາວ່າເຈາະ 40 ແມັດເດີ 40 42 43 ໂລດ. ໂດຍ. 45 ໄດ້ແຮງດີເນາະ. ໂດຍ. ເພາະວ່າຂອງເຈົ້ານີ້ມັນ ໂອ້ ຍອມຮັບອີ່ຫຼີ ໂຄກອັນນີ້ມັນບໍ່ມີນ້ຳມີໃນອີ່ຫຼີເນາະພີ່ນ້ອງເອີຍ. ແມ່ນລະ. ເບິ່ງດູ ມັນແຫ້ງແລ້ງພີ່ນ້ອງເອີຍ. ມັນຍາກ ລຳບາກເນາະ. ໂດຍ. ປົກກະຕິບາງບ່ອນຫາເຈາະ 30 ແມັດນີ້ກະເຫັນນ້ຳໂລດໄດ໋ເນາະ. ໂດຍ ແມ່ນລະ. ນີ້ກໍມີນ້ຳນີ້ 30 ແມັດກໍມີ ບ່ອນກໍບໍ່ມີ ກໍບໍ່ມີນ້ຳ. ບໍ່? ນະ. ອັນນີ້ມັນບໍ່ໄດ້ແມ່ນ 30 ແມັດໄດ໋ ມັນ 42 ແມັດໄດ໋ ເຂົາເວົ້າ. ແມ່ນ. ສະແດງວ່າເຂົາເຫັນໂຕນີ້ 30 ແມັດ ແລ້ວເຂົາກໍຢຸດ 30 ແມັດ ຈະໄປບອກເຂົາບໍ່? ບອກກໍ 30 ແມັດເຂົາວ່າ. ບໍ່ ເຮົາຖາມເຂົາແລ້ວ ມັນ 40 ແມັດປາຍ. ແມ່ນລະ. ພີ່ນ້ອງເອີຍ ກໍຊິໃຫ້ທາງເຈົ້າຫັ້ນເດີ ກຽມນ້ຳມາໃຫ້ເພິ່ນຄືເກົ່າເນາະ. ແມ່ນລະ. ເຂົາກໍຊິຄວັນຮູເກົ່ານີ້ແຫຼະເດີ. ໂດຍ. ເຈາະລົງໄປອີກ ມັນໄດ້ 32 ເນາະ. ໂດຍ. ເຈາະລົງໄປອີກປະມານ 10 ແມັດ 10 ແມັດກວ່າ. ປະມານ ໃຫ້ເຈາະລົງປະມານ 33 34 ປະມານ 14 ແມັດນະ ປະມານຍັງ 14 ແມັດ. ໃຫ້ເຈົ້າບອກເຂົາເອງເດີ. ໂດຍ. ຖ້າວ່າເຈາະສ່ຳນັ້ນມັນຍັງບໍ່ໄດ້ເລີຍ ຈັກຊິວ່າຈັ່ງໃດລະບາດນີ້ເນາະ. ເຈາະຍັງບໍ່ໄດ້ກໍເຈາະບ່ອນໃໝ່ອີກແຫຼະ ນະ. ກໍຕ້ອງ ມັນບໍ່ມີນ້ຳໃນນີ້ ກໍເຈາະຫາບ່ອນໃໝ່ອີກ. ອໍ ເຈາະຫາບ່ອນໃໝ່ເນາະ. ເພາະວ່າຊັ້ນເຈາະຫາບ່ອນໃໝ່ ບອກເຂົາເດີ. ໂດຍ. ພີ່ນ້ອງເອີຍ ເອົ້າ ທາງວາລາກະຊິມາສອບຖາມເຈົ້າເລື່ອງນີ້ແຫຼະ ເອົານ້ຳນີ້ ກໍຄືລົດໃຜນີ້ຫະ? ເຊົ່າເຂົາມາອີກແລ້ວ. ໄປເຊົ່າ ບອກເຂົາບໍ່ໃຫ້. ຮະ? ໄປເຊົ່າເອົາ ບອກເຂົາບໍ່ໃຫ້. ສະນັ້ນເຂົາກໍບໍ່ໃຫ້. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຊິໄດ້ລະບາດນີ້ ເທົ່າໃດແຫຼະຈ້າງເຂົາ? 200,000. 200,000. ໂດຍ. 200,000 ເນາະ. ໂດຍ. ພີ່ນ້ອງເອີຍ ເຊົ່າລົດຊື່ໆກໍ 200,000 ກໍໃສ່ຄ່ານ້ຳມັນອີກ ບໍ່ຕ່ຳແລ້ວກໍແສນໜຶ່ງ ໃສ່ນ້ຳມັນ. ໃສ່ນ້ຳມັນອີກ. ນ້ຳມັນກໍແພງ ລິດໜຶ່ງ 50 ພັນ. ເຊົ່າລົດເຂົາ 200,000. ໂດຍ. ແລ້ວບັດນີ້ນ້ຳມັນຕ່າງຫາກ. ນ້ຳມັນຕ່າງຫາກ. ແລ້ວບັດນີ້ເຮົາໄປຕັກເອງເນາະ. ໂດຍ. ໄປຕັກເອງເນາະ. ໂດຍ. ເອົາ ຊັ້ນນະກະ ແລ້ວກໍຫາລູກຫາຫຼານມາຊ່ອຍນຳແດ່. ແມ່ນແຫຼະ ຍັງ ແລ້ວກໍລູກຊາຍເຈົ້ານຳເນາະ. ໂດຍ. ພຸ້ນ ພີ່ນ້ອງເອີຍ ໄປຕັກນຳເຂົາ. ໂດຍ. ໂອ້ ດີໆໆ ມັນຕ້ອງວ່າຊັ້ນຢູ່ແລ້ວເນາະ. ໂດຍ. ນີ້ກໍດຽວໄປຂໍເຂົາກໍໃຫ້ໄປຕັກຊ່ອຍນະ. ນີ້ເອື້ອຍເຮົາແຫຼະ. ກໍໄປຂໍເອື້ອຍແດ່. ຂໍເອື້ອຍແດ່ ຂໍເອື້ອຍມາຊ່ອຍ. ໂດຍ ແມ່ນແຫຼະ. ຄືຂໍຫຼານຫັ້ນແຫຼະເນາະ. ໂດຍ ແມ່ນ. ລູກຂອງເອື້ອຍເນາະ ລູກເອື້ອຍຈັກຄົນມາຊ່ອຍນີ້? ລູກເອື້ອຍປະມານສອງສາມຄົນນີ້ແຫຼະ. ລູກ ອີກລູກທາງເມຍເຮົານີ້ແຫຼະກໍໄປຊ່ອຍນີ້. ລູກເມຍເຈົ້ານີ້ນະ? ພີ່ນ້ອງກັນ. ອໍ ຊ່ອຍກັນ. ພີ່ນ້ອງທາງເມຍ. ໂດຍ. ຄືນ້າສາວທາງເຮົານີ້ບໍ່? ໂດຍ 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 ແມ່ນ. ນ້ອງເມຍຊັ້ນຊະ. ໂດຍ. ນ້ອງເມຍເນາະ. ໂດຍ. ນີ້ ຜູ້ຂັບລົດກໍນ້ອງເມຍນັ້ນແຫຼະ ນ້ອງເມຍເຮົານີ້ແຫຼະ. ນ້ອງເມຍເຈົ້າ. ໂດຍ. ເນາະ ນ້ອງເມຍເພິ່ນວ່າ ພີ່ນ້ອງເອີຍເນາະ. ນັ້ນແຫຼະກໍສາຍມັນຍາວ. ໄປບັດນີ້ ໄປເອົາລົງຊ່ອຍເຂົາ ອ້າຍໝື່ນ. ເອົາ ພີ່ນ້ອງເອີຍ ເພິ່ນກໍໄປຕັກພຸ້ນແຫຼະ ສະດຽວກັບນ້ຳບ່ອນນັ້ນ ທາງແມ່ຕູ້ໄທພຸ້ນແຫຼະ ພີ່ນ້ອງເອີຍ. ທາງນັ້ນກໍຈ້າງຄົນ ພີ່ນ້ອງເອີຍ ຈ້າງລົດເຂົາຄືກັນ. ຕຽມໄວ້. ໂອ້ ນີ້ພີ່ນ້ອງເອີຍ ນ້ຳມັນບໍ່ຫຼາຍ ຕ້ອງເຈາະຂວດລົງໄປໃໝ່ອີກທີໜຶ່ງ. ມັນບໍ່ມີນ້ຳເລີຍ ຄືແນວໃດນີ້?ມັນໃຊ້ນ້ຳຫຼາຍໄດ໋ພີ່ນ້ອງເອີຍ ເຈາະນ້ຳບາດານນີ້ບໍ່ໄດ້ທຳມະດາໄດ໋. ພຸ້ນ ທາງນັ້ນກະພີ່ນ້ອງເອີຍ ທາງລົດຂອງອັນແມ່ຕູ້ໄທເນາະພີ່ນ້ອງ. ໂອ້ ຄົນແກ່ນ້ຳໃຫ້ເພິ່ນເນາະ ລູກຫຼານເພິ່ນ ອັນນັ້ນກໍຈ້າງເງິນອີກພີ່ນ້ອງເອີຍ. ບົນລົດໄຖບໍ່ແມ່ນຂອງລູກຂອງຫຼານເພິ່ນ ແຕ່ວ່າຄົນທີ່ໄປແກ່ນ້ຳ ລູກຫຼານເພິ່ນຄືຊິມົ້ງສອງຄົນນີ້ແຫຼະພີ່ນ້ອງເອີຍ. ທີ່ເຫຼືອກໍຊາວບ້ານນຳແດ່ເນາະ. ຄືທາງແມ່ຕູ້ໄທກະພີ່ນ້ອງເອີຍ ນີ້ ລົດຄັນນີ້ເດ້ ຄົນເຕັມລົດໄປ. ນີ້ເນາະ ທາງນີ້ກະຄົນເຕັມຄືກັນພີ່ນ້ອງເອີຍ ນະ. ພໍດີເຂົາແລ້ວບ່ອນນະ ກໍຈະໃຫ້ເຂົາມາລົງບ່ອນນີ້ເນາະພີ່ນ້ອງ. ນ້ຳຂຸ່ນພີ່ນ້ອງເອີຍ ນ້ຳໜອງສະ ນີ້ມັນເປັນນ້ຳ ນີ້ ຂຸ່ນຄືນ້ຳມ່ວງ ເປັນນ້ຳຂີ້ດິນດາດພີ່ນ້ອງເອີຍ. ຊິໄປເອົາອີກແລ້ວບັດນີ້ເນາະ. ໂດຍ ໄປເອົາ ເອົາແລ້ວກໍເທລົງບໍ່ນີ້ພີ່ນ້ອງ ມັນກໍຊິຂຸດ ແລ້ວກໍເທລົງນີ້ ແລ້ວມັນ ໝາຍຄວາມວ່າ ນ້ຳມັນຊິເຂົ້າມາຫຼໍ່ລ້ຽງຖັງຂີ້ດິນລົງ ຂຶ້ນມາສົ່ງຂີ້ດິນຂຶ້ນມາພີ່ນ້ອງເອີຍ ຂຶ້ນມາແລ້ວມັນກໍມາອອກໃນນີ້ເນາະ. ເພາະວ່າຫົວເຈາະມັນໃສ່ນ້ຳສີດລົງໄປ. ໃຫ້ໝື່ນເຂົ້າມາຊ່ອຍເຮົາ ເຮັດຊ່ວງແດດໆນີ້ແບບລົມເອົາພີ່ນ້ອງ. ຈັກໜ່ອຍວ່າລະກໍຊິເອົາເງິນງົບປະມານຂອງທາງອັນອ້າຍເພິ່ນເນາະ ຄືທາງອ້າຍດອນຈາກທາງອາເມລິກາພີ່ນ້ອງເອີຍ ງົບປະມານຄົງເຫຼືອຂອງອ້າຍໝື່ນເນາະພີ່ນ້ອງເອີຍ. ບັດນີ້ເພິ່ນບໍ່ພໍຫຍັງ ວ່າລະກໍຊິຊື້ໃຫ້ເພິ່ນເບິດເລີຍ ບັດນີ້ຕໍ່ໄປເນາະ. ເຮົາຊິຖາມເພິ່ນອີກວ່າເພິ່ນຕ້ອງການຫຍັງເນາະ. ມັນກໍຍັງເຫຼືອຢູ່ປະມານລ້ານກວ່າໆນີ້ແຫຼະພີ່ນ້ອງເອີຍ. ຫຼັງຈາກຊື້ວົງປະຕູເນາະ ແລ້ວກໍຊື້ອັນນ່າ ໃຫ້ເພິ່ນໄປເຈາະນ້ຳໃນມື້ໜ້າ ຈ້າງຄ່າລົດໄຖເຂົານີ້ແຫຼະພີ່ນ້ອງເອີຍ. ຈ້າງຄ່າລົດໄຖ ແລ້ວຈ້າງໃຫ້ເຂົາຊື້ນ້ຳມັນນະ ເຂົາເຈາະນ້ຳບາດານແມ່ນມັນແນ່ນອນ. ແລ້ວໃນສ່ວນທີ່ເຫຼືອ ວ່າລະກໍຊິຖາມເພິ່ນອີກວ່າເພິ່ນຂາດເຫຼືອຫຍັງແດ່ພີ່ນ້ອງເອີຍເນາະ. ໄປແລ້ວເຈາະກະໂພຍກ່ອນເຮົາເດີ ໂພຍເລີຍ ອັນນັ້ນໄປເຮົາ ລູກເພິ່ນນ້ອຍໆນີ້ກໍເຮັດ. ສະບາຍດີນ້ອງຫຼ້າ. ສະບາຍດີນັ້ນນະ. ເຂີນນະ ນັ້ນເນາະ. ກໍນ້ອຍນະ. ເປັນອະໄລ? ຢ້ານມັນບໍ່ຖືກກັນ. ໂອ້ ຢ້ານບໍ່ຖືກກັນ. ໄປເລະກະຈອກກໍໄດ້ນະ. ນີ້ໆ ແລ້ວມັນກໍຈະເອົາອັນນະຮັດ ນີ້ ໂຕນີ້ຖືກແລ້ວ ໂຕນີ້ ນີ້ຖືກແລ້ວ ຮັດເລີຍພີ່ນ້ອງເອີຍ ຮັດລັອກໄວ້. ຕັດເຄື່ອງເລີຍເນາະ ລູກຊາຍເພິ່ນສອງຄົນ ແລ້ວກໍລູກສາວໄປນຳເນາະ. ພີ່ນ້ອງເອີຍ ຕັດພາບມາຢູ່ທາງອ້າຍໝື່ນຕໍ່ບາດນີ້ ທາງຫຼັງຈາກລູກໆເພິ່ນ ແລ້ວກະນ້ອງໆເພິ່ນມາຊ່ອຍເນາະ. ແມ່ນແຫຼະ. ກະເສຍຄ່າຢືມລົດໄຖໃຫ້ເພິ່ນເນາະ. ແມ່ນ. ເຊົ່າລົດ. ໂດຍ. ຕອນເຈາະທຳອິດທາງວາລາກະໄດ້ມອບໃຫ້ເຈົ້າ 500,000 ເດ້ເນາະ. ໂດຍ. ກໍພໍດີໄປໃຊ້ຊື້ນ້ຳມູກນ້ຳມັນ ແລ້ວກະເຊົ່າຄ່າລົດເຂົາ ແລ້ວກະຕ່າງເອົາໃຫ້ເຂົາ ພວກທີ່ໄປຕັກນ້ຳຊ່ອຍເນາະ. ໂດຍ ແມ່ນແຫຼະ. ຮອບນີ້ກະເພິ່ນຢາກໄດ້ນຳ 200,000. ໂດຍ 300,000 ແຫຼະ. 300,000. 300,000 ກະໃສ່ນ້ຳມັນນະ. ຄ່າລົດເຂົາ 200,000 ເສົາເນາະ. ໂດຍ ບາດນີ້ຄົນເອງນຳແດ່ກໍເລີຍໃຫ້ແຕ່ຄ່າລົດເຂົາເນາະ. ໂດຍ ເຂົາໃສ່ນ້ຳມັນໃຫ້ເຂົາ ໃຊ້ແຮງງານຊື່ໆນະ. ໂອເຄຊະ ຊິໃຫ້ 300,000 ເດີ. ໂດຍ ພີ່ນ້ອງເອີຍ ກໍຊິໃຊ້ງົບຂອງທາງອ້າຍເພິ່ນຫັ້ນແຫຼະ ພີ່ນ້ອງເອີຍ ເຈາະເຂົ້າໄປໃນນ້ຳບາດານ ແຕ່ບໍ່ຮູ້ວ່າມັນຊິມີນ້ຳຫຼືບໍ່ອີກເນາະ ຖ້າເຈາະລົງໄປອີກເນາະ. ຍັງບໍ່ຈັກ ເຮົາກໍຍັງບໍ່ຈັກຄືກັນ ຈັກຊິມີຈັກບໍ່ ຄັນບໍ່ມີກໍຊິເຈາະບ່ອນໃໝ່ ເວົ້າແບບນັ້ນໂລດ ເວົ້າແລ້ວ ຈະເວົ້າກັບເຂົາເລີຍນະ. ເວົ້າແລ້ວແຕ່ກີ້ກະວ່າ ຄັນບໍ່ມີນ້ຳກະເຈາະໃຫ້ມັນໃໝ່ເດີວ່າ. ເຂົາວ່າໂອເຄ. ມັນຕ້ອງວ່າຊັ້ນຢູ່ແລ້ວ. ໂດຍ ບໍ່ເປັນຫຍັງດອກ ເຂົາວ່າ ມັນບໍ່ມີນ້ຳ ເຮົາຮັບຜິດຊອບ. ນັ້ນນະ ເຂົາເວົ້າ. ໂດຍ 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 ເອົາ ຊັ້ນນະກະຊິໄດ້ມອບເງິນໃຫ້ເດີ. ໂດຍ ສະໜ່ອຍ ນີ້ແຫຼະພີ່ນ້ອງເອີຍ ກະເປັນເງິນຂອງທາງອ້າຍເພິ່ນຈາກທາງອາເມລິກາແຫຼະເນາະ ທາງອ້າຍດອນ ແລ້ວກະຄອບຄົວເພິ່ນພີ່ນ້ອງເອີຍເນາະ. ໂດຍ ຈາກທາງ USA ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ທາງວາລາກໍຊິໄດ້ມອບເງິນໃຫ້ເພິ່ນກ່ອນພີ່ນ້ອງເອີຍ 300,000 ນີ້ແຫຼະ. ພີ່ນ້ອງເອີຍ ບາດນີ້ກໍຊິໄດ້ມອບເງິນຂອງທາງອ້າຍເພິ່ນຈາກ USA ແຫຼະພີ່ນ້ອງເອີຍເນາະ. ອັນນີ້ກະແລກໆກໍວ່າລາວວ່າຊິໄດ້ສົມທົບເຂົ້າໄປໃນການສ້າງເຮືອນເຈົ້າຫັ້ນແຫຼະ ຍັງມີຫຍັງແດ່ທີ່ມັນຂາດເຫຼືອ? ມີຫຼາຍຢ່າງ. ເຈົ້າກໍບອກຂ້ອຍມາເດີ. ໂດຍ ນັບທີ່ຄຸອາບນ້ຳກໍບໍ່ມີ. ຄຸອາບນ້ຳ. ໂດຍ ແຕ່ວ່າເຮືອນນີ້ແລ້ວແລ້ວບໍ່? ບໍ່ ເຮົາຊິເອົາເຮືອນກ່ອນ ງົບປະມານ ເຈົ້າຍັງຂາດຫຍັງ? ເຮືອນກໍຍັງເລີຍ ຍັງຈັກ ຍັງ ເຮົາກໍຍັງເຮັດ ໄປເລື້ອຍ ໆ ໄປເລື້ອຍໆ. ສະນັ້ນກໍຊິເກັບໄວ້ກ່ອນເດີງົບ ແຕ່ເຮົາຍັງບໍ່ສາມາດຕ້ອງໄປຊື້ອັນນ່າ ຄູ່ແຂ່ງອີ່ຫຍັງກະລະມັງໃຫ້ເຈົ້າໄດ້ດອກເດີ. ໂດຍ ເພາະວ່າມື້ໜ້າເຮົາຊື້ແຕ່ຖັງແຫຼະເນາະ. ແມ່ນແຫຼະ. ເອົາ ບາດນີ້ຖ້າມັນມີຄູ່ກໍໃຊ້ຄູ່ຕົວໃດໄປກ່ອນກໍໄດ້ເນາະ. ໂດຍ ມີແຕ່ວ່າເຮົາຊິເກັບງົບຕົວນີ້ໄວ້ໃຫ້ເຈົ້າໃນຍາມສຸກເສີນເດີ. ໂດຍ ເພາະວ່າມື້ອື່ນອີກກໍຕ້ອງອອກໄປເອົາອັນນັ້ນເດ້ ມື້ອື່ນເດີ ອອກໄປປ່ຽນບານປະຕູເດີ. ໂດຍ ແລ້ວກໍແອ້ມເລີຍເດີ ຕົວຄືບອກເດີ ເຮັດແອ້ຂັ້ນຫ້ອງແລ້ວໃສ່ບານປະຕູເລີຍເດີ. ໂດຍ ໂດຍ ແລ້ວກໍ ປະຕູລະ ເຮົາຊິເຮັດວັນສະຕັງແລ້ວກໍຊິແອ້ມໄວ້ເລີຍ. ເອົາ ສະນະ ເງິນນີ້ເດີ. ເອົາເງິນ ໂອເຄ ທາງວາລາກໍຊິມອບໃຫ້ເພິ່ນກ່ອນເນາະ. ສະບາຍດີ. ໂດຍ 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 ເອົາ ອັນນີ້ກໍຄືໄປເຊົ່າລົດເຂົາເດີ. ແມ່ນແຫຼະ. ແລ້ວກໍໃຫ້ຄ່ານ້ຳມັນເຂົາເນາະ. ຄ່ານ້ຳມັນ ໃຊ້ນ້ຳມັນກໍ ເປັນໄດ້ ອັນນ່າ ສອງສາມມື້ ອີ່ຫຍັງ ຈະໂທມາມື້ວານນີ້ບໍ່? ບໍ່ ກໍຊິໂທວ່າມື້ອື່ນກໍຊິອອກ ກໍເລີຍ ແຕ່ວ່າຂ້ອຍຢູ່ເມືອງ ຢູ່ເມືອງກໍ ຢ່າ ໂດຍ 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 ແລະ ມື້ອື່ນ ຂ້ອຍວ່າໂທມາມື້ເຊົ້ານີ້ອີກ ໄປໃສນະ ໄປ ເຈົ້າໄປຊື້ຫຍັງໃຫ້ເມຍ? ຊື້ຢາພຸ້ນຢູ່ທີ່ສີສະໝວກ. ຊື້ຢາກ່ຽວກັບຫຍັງ? ລາວເປັນຫຍັງເມຍເຈົ້ານີ້? ຢາເປັນແບບມັນວ່າເປັນປຽກເປັນລອຍ. ລາວເປັນລອຍບໍ່? ໂດຍ ເປັນປຽກເປັນລອຍ. ແມ່ນແຫຼະ. ໄປກິນຫຍັງ? ກິນຄວາຍຕູ້ ຄວາຍຕູ້ຢູ່ບ້ານນີ້. ອໍ ກິນຄວາຍຕູ້ແລ້ວເປັນລອຍ. ງານດອງມື້ນີ້ ງານດອງ. ໂອ້ ງານດອງພາຊວຍແຫຼະພີ່ນ້ອງເອີຍ. ໂດຍ ຈົນປ່ວຍເນາະ. ຈົນປ່ວຍ ເປັນລອຍເລີຍ. ເປັນລອຍ ແລ້ວບາດນີ້ ຫາບນ້ຳກໍບໍ່ໄດ້. ບໍ່ເຄີຍເຫັນກໍໄດ້ເຫັນແຫຼະເນາະ. ໂອ້ຍ ແມ່ນແຫຼະ. ກິນຄວາຍຕູ້ເປັນລອຍ. ໂດຍ ເນາະ ບາດນີ້ພີ່ນ້ອງເອີຍ ໄປຊ່ອຍງານເຂົາ ກັບມາເປັນລອຍ ລຸກບໍ່ຂຶ້ນເລີຍເນາະ. ໂດຍ ແລ້ວເຈົ້າກໍ ຍ່າງກໍບໍ່ຢາກເປັນປານໃດ ເຈັບໃນກະຕົ້ນໃນກະໂຕນີ້ ເຈັບໃນເອັນນີ້. ສະນັ້ນເຈົ້າວ່າຊິໄດ້ມຸງເຮືອນເນາະ ກໍເລີຍບໍ່ໄດ້ມຸງ. ບໍ່ ບໍ່ໄດ້ມຸງເລີຍ. ໄປຫາຢາໃຫ້ເມຍ. ຢາດີກໍໂຕກໍເຈັບ ໂຕນີ້ແຫຼະເຈັບແອນເຈັບເສັ້ນນີ້. ກໍເປັນຈັ່ງໃດກິນແລ້ວ ແຕ່ຢາຫຍັງ? ກິນແລ້ວກໍຍັງຈັກເປັນໄຂ້ແຫຼະ. ໄຂ້ແດ່ບໍ່? ໂດຍ. ກິນຢານັ້ນ ຢາຕົ້ມນີ້ບໍ່? ບໍ່ ຢາແບບ ຢາເຂົາປະກາດ ກະຈາຍ ກະຈາຍຕ້ອງວິທະຍຸນັ້ນນະ. ຢາຕົ້ມ ຢາ ແບບຢາແພດ ເນາະ. ຢາແບບ ມັນເປັນກ່ອງ ເປັນກ່ອງ. ໂອ້ ຢານີ້ລອຍນີ້ມຶນເປັນກ່ອງຫັ້ນເນາະ. ໂດຍ. ອໍ 200,000 ປາຍ 220,000. ອັນນັ້ນບໍ່ ອັນນັ້ນເຈ້ເຮີບຫັ້ນບໍ່? ບໍ່ແມ່ນ ບໍ່ແມ່ນເຈ້ເຮີບ. ພວກຄ້າຍໆນະ ປະມານແບບຄົນເປັນອັນນັ້ນນະ ຢູ່ກຳບໍ່ໄດ້ ຢູ່ໄພອັນນັ້ນບໍ່ສຸກ. ໂອ້ ຢາບຳລຸງເລືອດ ບຳລຸງເສັ້ນປະສາດ. ໂດຍ. ເປ້ຍລອຍເນາະ. ມັນເປັນເປ້ຍລອຍ. ເມື່ອຍວ່າຢູ່ຊົງໜ້າເມຍເຈົ້າເມື່ອຍ. ເມື່ອຍແຫຼະ. ເຄີຍເປັນບໍ່ ຫຼືວ່າຫາກໍເປັນໃໝ່ ໆ? ເປັນສອງເທື່ອນີ້ແຫຼະເປັນ. ແຕ່ວ່າຊອມເບິ່ງ ຖ້າເຫັນກິນຄວາຍດອນລະເປັນເລີຍ. ເອີ ກິນຄວາຍດອນລະກິນຄວາຍຕູ້ນີ້ເປັນເລີຍ. ຄວາຍດຳກໍບໍ່ໄດ້ນະ ຖືວ່າຄວາຍເນາະ ເຈົ້າຜິດເດີ. ໂດຍ. ເຈົ້າຜິດຄວາຍເດີ ເຈົ້າຈະໄປກິນເນື້ອຄວາຍເດີ ເຈົ້າຊິເປັນເປ້ຍເປັນລອຍ ມັນບໍ່ເຂົ້າກັບພະຍາດເຮົາເດີ. ໂດຍ. ບໍ່ເຂົ້າກັບທາດເຮົາເນາະ. ແມ່ນແຫຼະ. ເນື້ອຄວາຍຊະນິດນີ້ນະ ພີ່ນ້ອງເອີຍ ແຕ່ວ່າກິນງົວນີ້ບໍ່ເປັນຫຍັງເນາະ. ບໍ່ ບໍ່ເປັນຫຍັງ ກິນງົວ. ສະນັ້ນກະບໍ່ກິນ ບັດນີ້ເຫັນເຂົາຂ້າຄວາຍດອນນະ ຄວາຍທຸກປະເພດຫັ້ນແຫຼະເນາະ. ແມ່ນແຫຼະ. ຄະລຳ ເອີ ນັ້ນແຫຼະພີ່ນ້ອງເອີຍເນາະ. ເອົາ ໂອເຄ ກໍມີແຕ່ວ່າທາງວາລະກໍຊິໃຫ້ເພິ່ນດຳເນີນການເລື່ອງຂອງນ້ຳບາດານໄປອີກເນາະ. ໂດຍ. ແລ້ວກະພໍຫຼັງຈາກນັ້ນກະຊິມື້ອື່ນເດີ. ໂດຍ. ໃຫ້ເຈົ້າອອກໄປເອົານັ້ນເດີ. ແມ່ນແຫຼະ. ດຽວເຮົາຊິໄປໃສ່ນ້ຳມັນໃຫ້ຢູ່ພຸ້ນແຫຼະເດີ. ໂດຍ ໂດຍ ໂດຍ. ເລື່ອງຂອງລົດກະຊິໄດ້ເຊົ່າໄປອີກລະບໍ່? ຈັກ ເຮົາກໍຍັງບໍ່ທັນໄປຂໍລົດ. ໄປຢືມເຂົາເບິ່ງເດີ. ຢືມເດີ. ທາງອັນນັ້ນແຫຼະ ໄປແກ້ບານປະຕູເດີ. ຄັນໝູ່ວ່າເຊົ່າແລ້ວເຮົາໂທບອກ. ເອີ ກະບໍ່ຫຼາຍແລ້ວ ງົບກໍບໍ່ຫຼາຍເນາະ ຕັ້ງຈ້າງຕັ້ງຢືມໄປນີ້ແຫຼະເດີ. ປະມານແສນສອງແສນນີ້ແຫຼະ. ເອີ. ສ່ຳນັ້ນແຫຼະ. ແລ້ວກະວາລະຊິໄດ້ຝາກປູນມານຳເດີ. ໂດຍ ໂດຍ ໂດຍ. ຝາກປູນແມ່ເຖົ້າໄທມານຳເດີ. ແມ່ນແຫຼະ. ກັບຫີນກັບຊາຍ ແລ້ວກະ ໂດຍ ໂດຍ. ອັນນ່າ ເຄື່ອງຂອງຂອງເພິ່ນຫັ້ນແຫຼະເນາະ. ໂດຍ ໂດຍ ໂດຍ. ແຕ່ຝາກ ເພາະວ່າມັນແນວມັນລັກແກ່ບໍ່ໄດ້ ທາງອັນຊຸມເຮົາກໍລົດຈັກເນາະ. ອັນນັ້ນຊຸມເຈົ້າເອົາລົດໄຖເຂົ້າໄປ ຍັງວ່າເປັນປູນກໍສອງສອບເດີ. ໂດຍ. ຊາຍກໍປະມານສອງສອບ ຫີນສອງສອບນັ້ນແຫຼະເດີ ເບິດເທົ່ານັ້ນແຫຼະ. ໂດຍ ໂດຍ. ແລ້ວກໍບານປະຕູຂອງເຈົ້າຫັ້ນແຫຼະ ໄປແກ່ເອົາເດີ. ໂດຍ. ເອົ້າ ທາງວາລະກໍຊິໄດ້ຈົບຄລິບກ່ອນເນາະພີ່ນ້ອງເນາະ. ໂດຍ. ກໍບໍ່ມີຫຍັງແຫຼະ ກໍໄດ້ມາແຈ້ງຂ່າວເພິ່ນນີ້ແຫຼະ ໃຫ້ເພິ່ນ ໂດຍ ໂດຍ ໂດຍ. ເອົາໄປເອົາບານປະຕູ ແລ້ວກໍມາຕິດຕາມເບິ່ງເລື່ອງຂອງນ້ຳບາດານເດີ. ແມ່ນແຫຼະ. ກໍຄືເຮົາເວົ້າກັນວ່າຊິໃຫ້ເພິ່ນມາແກ້ໃຫ້ ກໍລໍລຸ້ນເບິ່ງວ່າເຈາະລົງໄປອີກມັນຊິສ່ຳໃດຫັ້ນນະ. ແມ່ນແຫຼະ. ຢ້ານນ້ຳມັນບໍ່ຫຼາຍ. 34 ແມັດນີ້ແຫຼະ. ຖ້າສູບນ້ຳຂຶ້ນສະດວກສະບາຍກໍໂອເຄຢູ່ເນາະ. ສູບແບບສະດວກສະບາຍກໍເຮົາກໍໂອເຄ. ເຮົາກໍບໍ່ວ່າໝູ່ດອກ. ໂດຍ ໂດຍ ໂດຍ. ກໍແນວສູບບໍ່ໄດ້ກໍເຮັດບໍ່ໄດ້. ແບບເຮົາກໍຍອມແຫຼະເດ້. ເຮົາກໍຊິຖ້າຖາມເບິ່ງ ອັນ ຖ້າເກີດວ່າບໍ່ຂອງອັນແມ່ເຖົ້າໄທນີ້ມັນສູບຍາກອີກ ຈັກຊິໃຫ້ເພິ່ນແກ້ວິທີໃດແຫຼະ. ເຮົາກໍ ເພາະວ່າເຮົາກະຈ່າຍເງິນໄປແລ້ວ ກໍຊິໃຫ້ເພິ່ນເຮັດໃຫ້ມັນໄດ້ແຫຼະເນາະ. ໂດຍ. ເອົາ ໂອເຄເດີ. ໂດຍ ສະບາຍດີ. ເອົາ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພວກລະຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ພົບພໍ້ກັນໃໝ່ເນາະ. ໂດຍ. ບາຍບາຍພີ່ນ້ອງເອີຍ.